ຕອນນີ້ເຮົາກຳລັງມາເຮັດກິດຈະກຳໃນວັນຄູເນາະ ວັນທີ 7 ຕຸລາ ຍ້ອນຫຼັງຂອງໂຮງຮຽນ ມຕ ເຊບັງນວນເນາະທຸກຄົນ ມາຊົມບັນຍາກາດເລີຍເນາະ. ສະບາຍດີສາວຄູ. ສະບາຍດີ. ແນະນຳໂຕແດ່ເນາະຈັກໜ່ອຍ. ມີການສັນລະເສີນ ມັນບາງໄປແລ້ວແຫຼະ. ມີສະເໜີບົດຟ້ອນບໍ່? ລູກຫຼານເຮົາໄດ້ກະກຽມຫຍັງ? ບົດຟ້ອນເຊີນທ່ຽວແດນຈຳປາ. ເຊີນທຸກທ່ານຮັບຊົມໄດ້. ເອົາໄປໄວ້ໃໝ່. ຫ້ອງໄດ້ເລີຍ. ສະບາຍດີ ຮູ້ສຶກເປັນຈັ່ງໃດເນາະສາວຄູມື້ນີ້? ດີໃຈຫຼາຍເນາະ ຄົນມາຫຼາຍ. ຊື່ຫຍັງ? ຊື່ຫຍັງ? ໜູຄ່ະ. ອາຍຸຈັກປີແລ້ວ? 22. ໂສດ. ເນມ ເບນ ເບນ. ຊິປູກໝາກໄມ້ແຕ່ປີກະຍັງບໍ່ພໍ. ຊຶ່ງທາງນີ້ຈະເປັນໂຮງຮຽນສ້າງໃໝ່ເດີທຸກຄົນ ຫາກະສ້າງໄດ້ 2-3 ປີນີ້ເນາະ. ອັນນີ້ເປັນທຶນຂອງຍີ່ປຸ່ນຊ່ວຍເຫຼືອເດີ. ເປັນໂຮງຮຽນທີ່ຍັງອະນຸລັກຮັກສາປ່າໄມ້ໄວ້ຢູ່ເນາະທຸກຄົນ. ອັນນີ້ຈະເປັນໂຮງຮຽນຫຼັງເກົ່າເດີ. ເຮົາຊິພາທຸກຄົນໄປຊົມບັນຍາກາດ ບ່ອນນັ່ງຫຼິ້ນຊົມວິວ ແຕ່ຄາວແຕ່ກີ້ ສະໄໝຂ້ອຍຍັງເປັນເດັກມັດທະຍົມເນາະ ຢູ່ໂຮງຮຽນ ມຕ ເຊບັ້ງນວນເດີ. ພຸ້ນ ວິວໃກ້ທຳມະຊາດຂະໜາດ ໃກ້ ມີຫີນນຳເນາະທຸກຄົນ. ອັນນີ້ເປັນເຫວເດີ ມັນເປັນເຫວລົງໄປນະຈ້າທຸກຄົນ. ມາກັບນ້ອງສາວເດີ ນ້ອງສາວບົວໃບ ຊື່ບົວໃບເດີ ອາຍຸ 21 ປີ. ເຫວເລິກແຮງທຸກຄົນ ຄັນຕົກລົງໄປນີ້ບໍ່ຮູ້ວ່າຊິເກີດຫຍັງຂຶ້ນເນາະ. ຮອຍຫຼິ້ນໝາກດາມເນາະທຸກຄົນ ຫຼືວ່າເອົາໝາກກະບົກມາໃສ່ນີ້ກະໄດ້. ມີໃຜຄິດຮອດໂຮງຮຽນ ມຕ ເຊບັ້ງນວນຢູ່ບໍ່ເນາະ? ຄິດຮອດບັນຍາກາດຄາວເປັນໄວລຸ້ນເດັກນ້ອຍມັດທະຍົມເນາະ. ທາງລຸ່ມນີ້ກະຂ້ອຍເຄີຍໄປຖ່າຍທຳລາຍການກັບໝູ່ເນາະ ຫ້າຫົກເຈັດຄົນ ຕັ້ງແຕ່ຢູ່ ມ.2 ເນາະ. ບັນຍາກາດເກົ່າໆເດີພີ່ນ້ອງ ຫຼັງຈາກບໍ່ໄດ້ມາໂຮງຮຽນນີ້ຫຼາຍປີເນາະ. ສະພາບໂຮງຮຽນເກົ່າເດີໂຕນີ້ຮະ. ໂຕນັ້ນຫຼັງຄາສີຟ້າເປັນຫຼັງຄາອັນໂຮງຮຽນໃໝ່ເດີ.